ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄານນ້ອຍ. ມື້ນີ້ຄືເຮົາວ່າຊິໄປປຸງເລາະ ແຕ່ວ່າ ໄປບໍ່ນ້ຳຮ້ອນ. ແມ່ນ ຄືຊິໄປບໍ່ນ້ຳຮ້ອນແບບຟົດໆຢູ່ຫັ້ນນະທຸກຄົນ. ຈາກເມືອງເມິງໄປຫັ້ນກໍປະມານ 50 ປາຍກິໂລເນາະ ແລະ ຕອນນີ້ຄືເຮົາພໍດີໄກບ້ານຂອງ ແມ່ນຫຍັງເກາະ ຜາດຳຫວາ ຜາດຳຜາຂາວອີ່ຫຍັງມາ ແລ້ວກໍລົດຂອງເຮົາເພທຸກຄົນ ບໍ່ຮູ້ວ່າມື້ນີ້ຊິໄປຮອດໄດ້ບໍ່ ເພາະວ່າໄລຍະທາງມັນໄກແຮງຫັ້ນນະ ປະມານ 50 ກິໂລ ແລ້ວກໍທາງມັນ ບູ້ ໂຫດຈິງໆ. ດຽວນີ້ເບິ່ງ ບອກວ່າລົດເພ ລົດເພກັບທາງ ຢາງລົດຮົ່ວ ບໍ່ໄດ້ເພລົດ ວ່າດີເດ້ ຢາງລົດຮົ່ວ ກໍເພຫັ້ນດູ ເພຢູ່ໃສ? ປົກກະຕິແມ່ນມີຊ່າງ ແບບວ່າຊ່າງແປງລົດອີ່ຫຍັງຫັ້ນນະ ແຕ່ວ່າມື້ນີ້ຄືບໍ່ມີເນາະທຸກຄົນ ກໍເລີຍແບບນີ້ ອາຄານນ້ອຍກຳລັງຈັດການເອງ ບໍ່ຮູ້ວ່າຊິແປງໄດ້ບໍ່? ບໍ່ແມ່ນແປງນະ ປ່ຽນຢາງຊື່ນັ້ນເອງ. ເອົ້າ ຢ່າເດີ ຈະລອດໄໝເນຍ? ທຸກຄົນ ຫຼັງຈາກທີ່ເຮົາໃຊ້ເວລາປ່ຽນຢາງລົດເນາະ ເກືອບ 1 ຊົ່ວໂມງກວ່າໆເນາະ ເນື່ອງຈາກວ່າເຮົາບໍ່ເຄີຍແປງ ສ່ວນຫຼາຍເວລາມັນຮົ່ວຂຶ້ນມາ ແລ້ວເວລາເປ່ເພຂຶ້ນມາກໍຈະເຂົ້າຮ້ານສ້ອມແປງຢູ່ແລ້ວນະ ເຮົາບໍ່ເຄີຍລົງມືເຮັດ ມື້ນີ້ຖືວ່າ ໂອ້ ສຸດໆເລີຍ ເປັນຄັ້ງແລກເລີຍເນາະ. ໂອເຄ ໂອ້ ເກືອບອັນໂຍນຖິ້ມໃສ່ນ້ຳຂອງເລີຍ. ເດີນທາງຕໍ່ເນາະ ໄປຍັງບໍ່ນ້ຳຮ້ອນເນາະ ບໍ່ນ້ຳຮ້ອນຈະເປັນແບບວ່າບໍ່ນ້ຳຮ້ອນທຳມະຊາດຫັ້ນນະ ມັນຈະຢູ່ໃນຊາຍແດນຂອງອັນ ຊາຍແດນລະຫວ່າງເມືອງຕົ້ນເຜິ້ງກັບເມືອງເມິງເນາະ. ເມືອງຕົ້ນເຜິ້ງກໍຄືໂຕອັນມີອັນສາມຫຼ່ຽມທອງຄຳຫັ້ນແຫຼະເນາະ ຄິງໂຣມັນຫັ້ນນະທຸກຄົນເນາະ ມັນຢູ່ໃນຊາຍແດນຫັ້ນເນາະ. ຕອນນີ້ເດີນທາງໄປ ພໍດີເຮົາອອກມາສວຍໜ້ອຍໜຶ່ງ ມາຕອນທ່ຽງ ຕອນທ່ຽງແມ່ນບໍ່? ໜ້າຈະກັບບໍ່ທັນລະ ດຽວກັບຕອນຄ່ຳເອົາ. ໂອເຄ ໄດ້ເຈີກັນກັບບໍ່ນ້ຳຮ້ອນທຳມະຊາດປົງເລາະ. ໂອເຄ. ຕອນນີ້ເຮົາມາຮອດເສັ້ນທາງເຂົ້າໄປແລ້ວນີ້ ເຫັນບໍ່? ເສັ້ນທາງພຸ້ນ ແຕ່ວ່າມາຮອດຄ່ອນຂ້າງແບບວ່າແລງໜ້ອຍໜຶ່ງ ເນື່ອງຈາກວ່າເຮົາປ່ຽນຢາງລົດແດ່ ແລ້ວກໍມາສວຍໜ້ອຍໜຶ່ງ. ຕອນນີ້ເຮົາຊິຊື້ຄາຍໄປຕົ້ມຢູ່ບໍ່ນ້ຳຮ້ອນທຳມະຊາດເດີ. ໜ່ວຍລະເທົ່າໃດເກາະ? ໜ່ວຍ 5 ບາດ. ເຂົາເຈົ້າໃຊ້ເງິນບາດ. ບາດ ຫົກໜ່ວຍ. ບໍ່ມີໝາກເຜັດ. ເຮົາລືມເອົາໝາກເຜັດແຈ່ວມາ. ມື້ນີ້ບໍ່ມີນະ. ຂໍໜ່ວຍລະເທົ່ານັ້ນ. ເດັດ ເຜັດດິບອະ. ບໍ່ແມ່ນ ບໍ່ມີໝາກເຜັດປົ່ນຫວາ? ເນຍ ຂໍຊື້ເອົາກໍໄດ້ຢູ່. ຊື້ເອົາກໍໄດ້. ເງິນທອນ ບໍ່ມີເງິນທອນອະ. ເງິນກີບຫຼາຍເທົ່າໃດ? ເງິນກີບເນາະ. ໜ່ວຍໜຶ່ງ 5 ບາດອະ. 2500 ເນາະ. 5 ບາດ 2500. ສ້າງຕິ່ງເນາະ. ນີ້ທາງເຂົ້າໄປບໍ່ນ້ຳຮ້ອນເດີ. ຖ້າວ່າມາຮອດນີ້ຕ້ອງໄດ້ຊື້ໄຄໄປນຳ ເພາະວ່າຢູ່ບ່ອນສະຖານທີ່ບ່ອນອັນນ້ຳຮ້ອນຫັ້ນນະ ບໍ່ມີຂາຍ ແມ່ນບໍ່? 36 ໜ່ວຍແມ່ນບໍ່? ແມ່ນ. 30 ບາດເດີ. 30 ບາດ. ຢູ່ພີ້ເຂົາຕີເປັນເງິນບາດໝົດ. ແມ່ນ. ແລ້ວອັນນີ້ຄືທາງໄປສາມຫຼ່ຽມທອງຄຳ. ໂອ້. ໄປນີ້ແປັບດຽວກໍຮອດລະ. ໄປກັນ ເອົາ ທາງໃດເສັ້ນທາງ? ທາງນີ້ ທາງນີ້. ຖ້າໃຜເຄີຍເບິ່ງຄລິບເກົ່າໆເນາະ ເມື່ອປະມານ 3-4 ປີທີ່ແລ້ວ ເຮົາເຄີຍມາ. ນີ້ຮອດແລ້ວພີ່ນ້ອງ. ເອົາ. ເຂົາປັບໃໝ່ໝົດເນາະ. ແມ່ນຫຍັງປັບໃໝ່? ແບບວ່າເຂົາປັບໜ້າດິນ. ອໍ ປັບປຸງໃໝ່ຕິ ປັບໃໝ່. ປັບປຸງໃໝ່. ເຂົາເອົາລົດຈົກມາ ເຂົາເອົາລົດຈົກມາຈົກເອົານີ້. ດຽວໄປເບິ່ງກັນ. ແລະແລ້ວເຮົາກໍມາຮອດຈົນໄດ້ ຄິດວ່າບໍ່ໄດ້ມາແລ້ວ. ໂອ້ ມີ ຮະ ອັນນີ້ກໍແມ່ນນະ. ໂອ້. ຄືຄວາມຮ້ອນຂອງມັນນີ້ຢູ່ທີ່ປະມານ 220 ອົງສາເນາະ 220 ເຊລຊຽສຫັ້ນນະ. ຄວາມຮ້ອນນີ້ຮ້ອນກວ່ານ້ຳທີ່ເຮົາຕົ້ມຟົດເດ້ນີ້. ໂອ້ ນ້ຳ. ທຸກຄົນ ນີ້ເຫັນບໍ່? ນີ້ຄືບໍ່ນ້ຳຮ້ອນເດີ ມັນຟົດແບບນີ້ເລີຍ. ມັນແບບວ່າຈະມີເປັນຈຸດເປັນຈຸດໄປ ແຕ່ວ່າຈຸດທີ່ມັນກວ້າງທີ່ສຸດກໍຢູ່ຝັ່ງນັ້ນ ເຫັນບໍ່? ເຫັນຄວັນບໍ່? ຄວັນແບບນັ້ນເດີ. ດຽວເຮົາຊິພາສາວຄູໄປ ນີ້ຄືຄັ້ງແລກເນາະ. ແມ່ນ. ພໍດີເຮົາມາຮອດ ມືດໜ້ອຍໜຶ່ງ ບໍ່ແມ່ນມືດ ແລງໜ້ອຍໜຶ່ງແລ້ວ. ແລງແລ້ວ. ບໍ່ຮູ້ວ່າເຮົາຊິທັນກັບບ້ານບໍ່? ມັນມີແຕ່ລະຈຸດ ແຕ່ລະຈຸດຕາມນີ້ແມ່ນໝົດເລີຍ. ນີ້ ແລ້ວກໍຝັ່ງນີ້ກໍແມ່ນ ເຫັນບໍ່? ໂອ້ ຮ້ອນເດີ. ນີ້ຄືບໍ່ນ້ຳຮ້ອນທຳມະຊາດ ຄືຕ້ອງບອກວ່າມີກິ່ນເນາະ ກິ່ນມັນ ມີກິ່ນ ໂອ້ ຄິວ ແຮງມາກ. ນີ້ ຕາມນີ້ມັນ ດຽວຊິຂ້າມໄປຝັ່ງນັ້ນ ດຽວຊິຫາທາງຂ້າມກ່ອນ ເປັນຈຸດເປັນຈຸດໄປພີ່ນ້ອງເອີຍ. ນີ້ ທີ່ນີ້ກໍແມ່ນ ມັນອອກມານີ້ ເຫັນບໍ່? ເຫັນຄວັນບໍ່? ເອີ ເບິ່ງໄປມາຄືພູເຂົາໄຟລະ. ເອີ ຄືພູເຂົາໄຟ ຕາມນີ້ແມ່ນໝົດ ນີ້ ເປັນຈຸດເປັນຈຸດ ຕາມນ້ຳນີ້ແມ່ນໝົດເນາະ ແຕ່ວ່າເຮົາຊິເຂົ້າໄປພຸ້ນ ເຮົາຊິຫາ ນີ້ ເອົາໄມ້ນີ້ໄປບໍ່? ດຽວຕົ້ມ ເອີ ມີໄມ້ແລ້ວ ເຮົາຫາບ່ອນຂ້າມກ່ອນ. ນີ້ເຮົາເຄີຍມາແບບວ່ານີ້ຄືຮອບທີສອງເດີ ຄືດີແທ້ນີ້ມາຊ່ວງເດືອນເມສາເນາະ ຊ່ວງທີ່ແບບວ່າບຸນສົງການປີໃໝ່ລາວຫັ້ນນະ ມ່ວນ ຄົນຫຼາຍ ມີບ່ອນຂາຍເຄື່ອງ ແຕ່ວ່າຕອນນີ້ມັນບໍ່ມີຄົນລະ. ເປັນສະຖານທີ່ທ່ອງທ່ຽວທາງທຳມະຊາດແຫ່ງໜຶ່ງຂອງເມືອງເມິງເລີຍທຸກຄົນ. ຖ້າວ່າມາທາງອັນເມືອງຕົ້ນເຜິ້ງ ຫຼືວ່າມາທາງອັນສາມຫຼ່ຽມທອງຄຳເນາະ ຫຼືວ່າລຸກ ຖ້າວ່າມາ ພີ່ນ້ອງຝັ່ງໄທເນາະ ລຸກຈາກຊຽງແສນເນາະ ຊຽງແສນ ອຳເພີຊຽງແສນ ຈັງຫວັດຊຽງລາຍນະ ມາທາງນີ້ກໍອອກມາຮອດພີ້ກໍປະມານ 60-70 ກິໂລນີ້ ບໍ່ໄກເນາະ. ໂອເຄ ດຽວຊິຫາທາງຂ້າມ ບໍ່ຂ້າມບ່ອນໃດວະ? ຮະ? ໂອ້ ດຽວນີ້ຫາທາງຂ້າມກ່ອນ ນ້ຳອັນນີ້ກໍໜ້າຈະຮ້ອນ. ໂອ້ ລະວັງເດີ ຕ້ອງບອກວ່ານ້ຳທີ່ແບບວ່າພົດຂຶ້ນມາຈາກໜ້າດິນແບບນີ້ ມັນຈະມີກິ່ນແຮງ ກິ່ນມັນແຮງອີ່ຫຼີ. ໂອ້ ເລິກ ນີ້ເຮົາຊິໄປບ່ອນທີ່ມີຄວັນຫຼາຍໆຫັ້ນແຫຼະ ກໍຈະຕົ້ມໄຂ່ກັນ. ສະບາຍເລີຍ. ເອົາມາຜິດເບື້ອງບໍ່? ໂອ້ ອັນນີ້ນີ້ພົດເລີຍ. ແຮງ ແຮງ ແຮງເລີຍ. ແຮງມາກ. ເຫັນບໍ່ ຄວາມແຮງຂອງມັນ 200 ກວ່າເນາະ 220 220 ເຊລຊຽສນະ ຄວາມຮ້ອນຂອງມັນນະ. ໂອ້ Amazing. ແລະສິ່ງທີ່ເຮົາຂາດບໍ່ໄດ້ເວລາມາຮອດບໍ່ນ້ຳຮ້ອນທຳມະຊາດແບບນີ້ກໍຄືຕົ້ມໄຂ່ກັນເດີພີ່ນ້ອງເດີ. ດຽວຊິພາ ນີ້ ເມື່ອກີ້ເຮົາຊື້ມາແລ້ວ ນີ້ຄືເທົ່າໃດເຈົ້າຄູ? 30 ບາດ ຫົກໜ່ວຍ ໜ່ວຍໜຶ່ງ 5 ບາດ. ຄວາມຮ້ອນຂອງມັນນີ້ຕ້ອງບອກວ່າ ມັນຮ້ອນກວ່າແບບວ່ານ້ຳທີ່ເຮົາຕົ້ມກິນທົ່ວໄປນີ້ເນາະ ເຖິງ 100 ເທົ່າ ເກີນ 100 ເທົ່າເນາະ. ນີ້ຕົ້ມໄຂ່ພີ່ນ້ອງ ເມື່ອກີ້ຕົ້ມໄກ່ ເມື່ອກີ້ຕົ້ມໄກ່ ຄືມັນຮ້ອນອີ່ຫຼີ. ເຮົາຊິເຂົ້າໄປດູກັນ ຮ້ອນບໍ່ຮ້ອນກໍເບິ່ງໄດ້ພີ່ນ້ອງ ເບິ່ງກ່ອນ. ອຸ້ຍ ດຽວຊິໃສ່ຈັກນາທີ ນີ້ບໍ່ຮູ້. ໂອ້ຍ ໂອ້ຍ ອຸ້ຍ ອຸ້ຍ ໂອ້ຍ ໂອ້ຍ. ກໍອັນນັ້ນດີໆແມ່ ເອົາແຕກແລ້ວແມ່ ແມ່ນລະ ໄຂ່ແຕກໜ້ອຍໜຶ່ງ ບໍ່ເປັນຫຍັງ. ຊິໃຊ້ເວລາຈັກນາທີວະນີ້? ໂອ້ ຄວາມຮ້ອນ ໜ້າຈະ ຄາດວ່າຊິແບບ ຊິກິນແບບລວກນີ້ໄດ້ແລ້ວແຫຼະ ຫຼືວ່າຊິກິນແບບ ໃຊ້ເວລາປະມານ 3 ນາທີກໍໄດ້ແລ້ວແຫຼະນີ້. ໂອ້ ໂອ້ ໂອ້. ຢ່າມັນຊິແຕກໃສ່ໜ້າ ແຕກອະ. ນີ້ຄືຄວາມງົດງາມ ຫຼືວ່າຄວາມເຫຼືອເຊື່ອທີ່ແບບວ່າທຳມະຊາດສ້າງຂຶ້ນມາເນາະທຸກຄົນນີ້. ເປັນຄັ້ງແລກຂອງສາວຄູແມ່ນບໍ່ສາວຄູ? ແມ່ນ. ໂອ້ຍ ໜ້າຈະສຸກແລ້ວແຫຼະເນາະ ປະມານ 10 ນາທີແລ້ວ. ແລ້ວສິ່ງທີ່ເຮົາຢາກທົດລອງເບິ່ງກໍຄື ມັນມີຮູບໍ່ອັນນີ້ນະສາວຄູ? ໂອ້ ມີຕິ. ໂຕນີ້ຄືແບບວ່າຟົດແຮງອີ່ຫຼີ ໂອ້ ຟົດແຮງ. ເອົາ ອັດແມ່ ອັດແມ່. ແຕ່ກີ້ນີ້ຕ້ອງບອກວ່າເມື່ອປະມານ 9 ປີ 10 ປີທີ່ແລ້ວນີ້ ມັນຈະແບບວ່າ ໂຕນີ້ເນາະ ມັນຈະພູຂຶ້ນໄປສູງປະມານ 7 ແມັດ ນີ້ນະ ມັນແບບວ່າສູງໂພດ ແລ້ວກໍແບບ ຄົນຈີນເຂົາເນາະ ເອົາໝາກຫີນໃຫຍ່ໆນັ້ນມາອັດ ພູ ບໍ່ແມ່ນນີ້ເມື່ອກ່ອນເນາະ ມັນວ່າຈະພູຂຶ້ນສູງ 7 ແມັດ ບໍ່ແມ່ນ 7 ແມັດ ແມ່ນແຫຼະ 7 ແມັດ 7 ແມັດ ຄວາມສູງຂອງມັນນະ ມັນພູຂຶ້ນນະ ມັນເປັນນ້ຳພຸເລີຍເນາະ ສູງຂຶ້ນ 7 ແມັດເລີຍ. ກໍຕອນນີ້ກໍປະມານນີ້ ເຂົາກຳລັງປັບປຸງ ແລ້ວກໍຊິເຮັດບ່ອນໜຶ່ງແບບວ່າອາບນ້ຳ ອາບນ້ຳແດ່ ອາບນ້ຳອັນນ້ຳຮ້ອນນີ້ແຫຼະ. ແຕ່ມາອາບແບບນີ້ບໍ່ໄດ້ ແຕ່ວ່າຕ້ອງເອົານ້ຳເຢັນເຂົ້າມານຳ ເພາະວ່ານີ້ນ້ຳເຢັນຢູ່ນີ້ ເຫັນບໍ່? ໂອເຄ ຕອນນີ້ເຮົາຊິໄປທົດລອງຊິມກ່ອນເນາະ ຈະແຊບຄືເຮົາຕົ້ມບໍ່? ລ້າງກ່ອນ ລ້າງກ່ອນ ບໍ່ສຸກເດ້ໂຕ. ສຸກ ສຸກ. ຫື? ສຸກ. ສຸກອະ? ມັນຈະສຸກແລ້ວກໍ ເອີຍ ເອີຍ ແມ່ເຈົ້າ ແມ່ເຈົ້າ ເອົາໜ້ອຍໜຶ່ງແຕກ ຫົວແຕກ ເອົາ ລວກ ອະໄລ ບໍ່ສຸກເນາະ ລວກຊື່ໆ ກໍຈະນີ້ແຫຼະກິນ ກິນໄດ້ຢູ່. ບັນຍາກາດຍາມແລງ ທຳມະຊາດຄວາມງົດງາມຂອງແບບວ່າເມືອງເມິງເນາະ ນີ້ ແລ້ວກະເຮົາກໍຊິຕົ້ມໄຂ່ກິນ ມີຊາຍຍິງຄູ່ໜຶ່ງກຳລັງລ້າງນ້ຳຮ້ອນ ລ້າງໄຂ່ຢູ່ນັ້ນ ນ້ຳເຢັນເນາະ ຫຼັງຈາກຕົ້ມຢູ່ອັນບໍ່ທຳມະຊາດ ແລ້ວກໍ ນີ້ ບວກກັບພະອາທິດກຳລັງສະທ້ອນແສງມາ ທ່າມກາງສາຍນ້ຳໄຫຼແບບບໍ່ມີວັນຢຸດ. ເຮົາກຳລັງກຽມພ້ອມທີ່ຊິໄປກິນໄຂ່ທີ່ຕົ້ມຈາກບ່ອນນ້ຳຮ້ອນທຳມະຊາດຈຸດນີ້ເນາະ ຊິຮູ້ວ່າລົດຊາດຂອງການຕົ້ມ ມັນຈະຕ່າງຈາກຈຸດແບບວ່າເຮົາຕົ້ມນ້ຳຮ້ອນທົ່ວໆໄປເນາະ ເປັນຈັ່ງໃດ ດຽວໄປລອງຊິມກັນພີ່ນ້ອງເອີຍ ນີ້. ຄືຖ້າເຮົາຕົ້ມແບບວ່າສຸກຈົນເກີນໄປ ລົດຊາດຂອງມັນກໍຈະປ່ຽນໄປຕາມ. ເພາະສະນັ້ນ ອັນໄຂ່ເຫຼືອງຂອງມັນຕ້ອງໃຫ້ມັນອ່ອນໆໜ້ອຍໜຶ່ງ ເພື່ອໃຫ້ເຂົ້າກັບແບບວ່າໄຂ່ລວກ ບໍ່ແມ່ນໄຂ່ຕົ້ມເດີ ໄຂ່ລວກເດີ. ແລ້ວກໍໂຕອັນສິ່ງທີ່ເຮົາຕ້ອງບໍ່ລືມກໍຄືເຜັດປົ່ນນີ້ເອງ. ເສຍດາຍທີ່ເຮົາບໍ່ໄດ້ເອົາອັນບ່ວງມາ ກໍເລີຍວ່າ ຕ້ອງໄດ້ເອົາມືຈົກເອົາ ເອົາມືຈົກເອົາຢ່າງດຽວ ພີ່ນ້ອງ. ຫຼືວ່າ ນີ້ ຂໍອະນຸຍາດ ອະໄລວະ? ໂອ້ ຫິວ ເຮົາເດີນທາງໄກ ອອກຈາກເທດສະບານເມືອງເມິງມາປະມານ 50 ຫຼັກນີ້ແຫຼະ 50 ກິໂລ. ໂອ້ຍ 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 ຕ້ອງບອກວ່າລົດຊາດມັນຂີ້ມາກ ມີກິ່ນ ມັນແຕກເດ້. ສຸດຍອດເລີຍ. ເບິ່ງຄວັນ ຄູ ອູ້ ປານເຂົາກໍ່ໄຟຢູ່. ແຊບ ແຊບ ແຊບ. ເປັນຕາແຊບພີ່ນ້ອງເອີຍ. ໄຂ່ພິເສດ. ມັນມີເປັນຈຸດເປັນຈຸດ ພຸ້ນກໍມີ ພຸ້ນກໍມີເນາະ ຫຼາຍ ຫຼາຍ. ຖ້າວ່າເວລາໜ້າຝົນເນາະ ນ້ຳໜອງມາ ນ້ຳໃຫຍ່ມາ ແລ້ວກໍນ້ຳຖ້ວມ ແລ້ວກໍເອົາຄວາມຮ້ອນໄປກະທົບໃສ່ຄວາມເຢັນນະ ເຮັດໃຫ້ແບບລະເຫີຍອາຍເຕັມພີ່ນ້ອງ ໃກ້ກັບນາຂອງຊາວບ້ານເດ້. ເປັນຈັ່ງໃດ ແຊບບໍ່? ບໍ່ໄດ້ກິນໄຂ່ຕົ້ມດົນໆແລ້ວເວີຍ. ເອົາເຈາະຕົວນີ້ເຂົ້າໄປຕົວະ. ໂອ້ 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 ໂອ້. ຄືໃຜວະ? ໂອ້ ທຸກຄົນເອີຍ ຖ້າຜູ້ໃດມີເປັນຂີ້ຮິດ ເປັນຂີ້ຮິດຂີ້ກາກນະ ໄປແຊ່ນ້ຳເນາະ ແຊ່ນ້ຳຮ້ອນດີເລີຍ. ໂອ້ ໃຜຊິກ້າ? ບໍ່ ແຕ່ວ່າຕ້ອງແບບວ່າມັນ ດຽວອະນາຄົດ ບໍ່ແມ່ນອະນາຄົດ ອັນນີ້ເຫັນເຂົາປັບຢູ່ດູ ເຂົາຊິເອົານ້ຳເຢັນອັນນີ້ໃສ່ໜ້ອຍໜຶ່ງເນາະ ຖ້າວ່າເປັນຮ້ອນຈັ່ງນີ້ນີ້ ລວກນີ້ຕາຍເລີຍ ກະໂດດເຂົ້າໄປນະ ຕ້ອງເອົານ້ຳອຸ່ນຫັ້ນນະ ບໍ່ແມ່ນຮ້ອນແບບນີ້. ມັນສາມາດຂ້າເຊື້ອຂີ້ຮິດຂີ້ກາກໄດ້. ໂອ້ ອະລ່ອຍ. ຈິມິ ຈິມິ. ອຸ້ຍ. ໂອ້ ເປັນຕາແຊບແທ້. ແຊບ. ເຮົາລືມເອົາມາຈັກ 20 ໜ່ວຍ. ໂອ້ ກິນບໍ່ໝົດ. ສຸດຍອດ. ນີ້ ຫຼັງຈາກທີ່ເຮົາກິນຕົ້ມໄຂ່ລວກອີ່ມແລ້ວ ກໍຊິເດີນພາທຸກໆຄົນໄປແບບເດີນຣີວິວໜ້ອຍໜຶ່ງກ່ອນ ປະມານນີ້ເລີຍ. ມັນຈະມີຕູບເປັນຕູບເປັນຕູບເນາະ ບ່ອນທີ່ວ່າເວລາມີແຂກມາຫຍັງມາແລ້ວໃຫ້ເຂົາພັກນະ ໃຫ້ເຂົານັ່ງກິນເນາະ. ນີ້ ແລ້ວກໍຊິວໆ ມາຈິບເບຍຊິວໆ ຫຼິ້ນກໍໄດ້ຄືກັນນີ້. ສັກຄູ່ບໍ່ໄດ້ເອົາກ້ອງມາຫວາ ກ້ອງນ້ອງນະ. ເອີ ນີ້ໄປນັ່ງຫັ້ນແຫຼະ ຊິຖ່າຍໃຫ້. ບໍ່ມີບ່ອນນັ່ງ. ຕອນນີ້ເຂົາຂະຫຍາຍເພີ່ມໄປເລື້ອຍໆ ຕ້ອນຮັບເນາະ. ພໍດີຄັນວ່າຮອດປີໃໝ່ແລ້ວ ມັນ ໂອ້ ຈະມີແຂກມາຫຼາຍຫັ້ນນະ ແຂກມາຈາກບ່ອນອື່ນ. ນີ້ ສັກຄູ່ນັ່ງນີ້ເລີຍ ນັ່ງຊິວໆ ແບບວ່າຈິບເບຍ ແລ້ວກໍເປີດເພງ ຍົວະ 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 ຍົວະ. ເອົາແທ້. ໂອ້ ຂອງແທ້ນີ້ຫວ່າ. ໂອ້ຍ ໃສ່ນ້ຳ. ອຸ້ຍ. ລະວັງເດ້. ເປັນຈັ່ງໃດ? ອຸ້ຍ. ເຢັນ. ເຢັນ ເຢັນ. ແລ້ວກໍໄດ້ຍິນວ່າທາງພຸ້ນຈະມີເຂື່ອນໄຟຟ້າອີກອັນໜຶ່ງພຸ້ນ. ໂອ້ ເຫັນອາຍນ້ຳບໍ່ລະເຫີຍຂຶ້ນມາ. ນີ້ຄືມັນກະທົບຄວາມຮ້ອນເນາະ ອອກມາ ອາຍຸ ຄວາມແຮງ ຄວາມແຮງຂອງມັນ ຮ້ອນອີ່ຫຼີ. ເປັນຈັ່ງໃດ ລອງຣີວິວຄວາມງົດງາມຂອງອັນບໍ່ນ້ຳຮ້ອນທຳມະຊາດທົ່ງເລາະເມືອງເມິງເບິ່ງ. ໂອ້ ເປັນສິ່ງທີ່ແບບມະຫັດສະຈັນເລີຍ ບໍ່ຄິດບໍ່ຝັນວ່າຊິມີແບບນີ້ນະ. ເອີໆ. ຕ້ອງໄດ້ມາເຫັນດ້ວຍຕາເຖິງຈະເຊື່ອ. ເອີ. ແມ່ນ. ດຽວມື້ໜ້າເອົາໄກ່ມາລວກເນາະ. ເອົາໄດ້ຕົວະ. ອາດຈະໄດ້ຢູ່. ໃສ່ຖົງຢາງເດ້. ໂອ້ຍ. ເອີ ໃສ່ຖົງຢາງລວກ. ເອົາໄກ່ມາລວກກິນ. ອັນນີ້ກະພະອາທິດກຳລັງຈະຕົກດິນແລ້ວ ປະມານຈັກໂມງ? ປະມານ 5 ໂມງ. ໂອ້ ດຽວປະມານ 9 ໂມງເຮົາຮອດບ້ານ. ໂອ້. ໄປ ນີ້ກໍແບບວ່າພາທຸກຄົນມາເບິ່ງບໍ່ນ້ຳຮ້ອນເດີເນາະ ຣີວິວ. ແບບສະຖານທີ່ທ່ອງທ່ຽວທາງທຳມະຊາດຂອງເມືອງເມິງ. ນີ້ ອູ້ ບໍ່ມີວັນດັບ ບໍ່ມີວັນແບບວ່າເຊົາຟົດເນາະ ມັນຈະຟົດແບບນີ້ໄປເລື້ອຍໆ.